ໃສ່ຊື່ຂ້ອຍຄົນດຽວບັດນີ້. ແລ້ວເຈົ້ານະບໍ່ໄດ້ບອກບໍ່? ບໍ່ ລະໃຫ້ຂ້ອຍຈ່າຍຄົນດຽວບັດນີ້ ຂ້ອຍກໍບໍ່ພໍໃຈຈ່າຍແຫຼະ. ໂອ້ ຄັນໃຫ້ຂ້ອຍຈ່າຍ ສ່ຳຂ້ອຍຕິດໜີ້ ຂ້ອຍກໍຈ່າຍ. 200,000 ເຈົ້າຕິດໜີ້ນະ. ແມ່ນ ແຕ່ວ່າສອງເຈົ້າໃດ໋. ແມ່ນ. ແມ່ນບໍ່? ເລື່ອງຈິງບໍ່ນ້ອງອາເບີຍ? ກໍເລື່ອງຈິງແຫຼະ ຊິເວົ້າຕົວະຫຍັງ. ບອກອອກເຊົ້ານີ້ແຫຼະ ເຈົ້າເບິ່ງແຫຼະ. ໄປກະທ່ອມລາວ ອັນນັ້ນເນາະ ເພິ່ນເວົ້າຖາມ ບໍ່ ແຕ່ ຄືກັບແມ່ຮັກຂ້ອຍກໍລາວບອກວ່າບໍ່ຕ້ອງໃຊ້. ບໍ່ຕ້ອງໃຊ້. ແມ່ນ ບໍ່ພໍໃຈໃຊ້ ເຂົາເອົາປຽບເຮົາເກີນ. ບໍ່ ຄັນແບບວ່າເລື່ອງມັນເປັນແບບນີ້ ຄັນສົມມຸດວ່າເຈົ້ານະພໍໃຈ ບອກວ່າກິນໂລດກິນຫຍັງ ດຽວເວົ້າຂໍອະນຸຍາດນຳ ເຕງລ້ຽງເອງ ເວົ້ານຳໝູ່ໂຕເອງນະ ແບບນີ້ນະ. ບໍ່ແລ້ວ ຕ້ອງໄດ້ໃຊ້ເດ້ ຄັນເວົ້າແບບນັ້ນ. ຄັນເວົ້າແບບນັ້ນກໍຕ້ອງໄດ້ໃຊ້ແລ້ວ ຂ້ອຍກໍພໍໃຈໃຊ້. ແຕ່ວ່າອັນນີ້ເດ້? ອັນນີ້ບໍ່ໄດ້ເວົ້າຫຍັງ. ເຈົ້າບໍ່ລືມບໍ່? ກິນແນວໃດຈັ່ງຊິກິນຮອດ 4-5 ລ້ານ ຂ້ອຍກໍງຶດຢູ່. ງຶດຢູ່. ໄປມື້ເຄິ່ງມື້ກັບຕອນແລງ. ອັນນີ້ຂ້ອຍກໍບໍ່ໄດ້ຍິນໃຜເວົ້າໄດ້ ໄດ້ຍິນອັນສອງຜູ້ເຖົ້າໃນຄລິບນະ ເຈົ້າຮູ້ຈັກບໍ່? ເຈົ້າໄດ້ເບິ່ງບໍ່? ກໍຮູ້ຈັກຫັ້ນແຫຼະ. ສອງແມ່ເຖົ້ານະເນາະ. ມັນບໍ່ກ່ຽວດອກເລື່ອງນັ້ນ ຫາມັນບໍ່ກ່ຽວ ມັນກ່ຽວແຕ່ວ່າເຂົາໄລ່ຂ້ອຍອອກຈາກເຮືອນນະ ມັນເລື່ອງຫຍັງ? ກ່ຽວວ່າໄດ້ເຂົາມາສະເໜີ. ເລື່ອງນັ້ນນະມັນບໍ່ກ່ຽວດອກ. ແມ່ນຢູ່ນ້ອງອາເບີຍ ບໍ່ກ່ຽວ. ເລື່ອງນັ້ນຂ້ອຍຢາກເສຍ ຂ້ອຍກໍເສຍ ຂ້ອຍບໍ່ເສຍແລ້ວກໍແລ້ວ. ແຕ່ວ່າບໍ່ກ່ຽວນັ້ນ ບໍ່ກ່ຽວຢູ່ ແຕ່ວ່າ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງ ເປີດພາບຂຶ້ນກໍມາຮອດເຮືອນປ້າວອນ ຫຼືວ່າເຮືອນບ່ອນທີ່ອາເບີຍພັກເຊົາຢູ່. ທາງປ້າແຕວເພິ່ນກໍມ້າງເຮືອນຮຽບຮ້ອຍແລ້ວ. ຈັກໜ້ອຍເຮົາກໍຊິໄປເບິ່ງ ມາສຳພາດເບິ່ງນ້ອງອາເບີຍສາກ່ອນ ຊິເຮັດຈັ່ງໃດຕໍ່. ອັນນີ້ພໍ່ລູກແຝດກັບບ່າວຈ້ອຍກໍໄດ້. ສະບາຍດີ. ທາງເມືອພີ່ນ້ອງ. ຮະ? ລາວຢາກເມືອ. ຄິດຮອດເຮືອນ. ຄິດຮອດເຮືອນລະ. ແມ່ນ. ນ້ອງອາເບີຍໄປທາງໃດດຽວນີ້? ເດ້ ໄປຢູ່ຫຼັງໜ້າບ້ານ. ເພິ່ນເຮັດຫຍັງນີ້ຮະ? ນັ່ງເບິ່ງຄລິບ ອັນເຂົາສົ່ງມາ ແມ່ສົ່ງມາ ຄລິບບ່າວພອນສົ່ງມາ. ຄລິບບ່າວພອນນັ້ນນະບໍ່? ໂດຍ. ຫ້ອງລາວມາດີກວ່າ. ແປັບໜຶ່ງ. ໂອ້ ສຽງໝາ. ເນາະ ພີ່ນ້ອງເອີຍ ພໍ່ລຸງເພິ່ນກໍບໍ່ຈັກແນວເຮັດ ນ້ອງອາເບີຍເພິ່ນກຳລັງນັ່ງເບິ່ງຄລິບວ່າຊັ້ນພຸ້ນ ຄລິບບ່າວພອນ. ຮະ ຮະ ສະບາຍດີພໍ່ລູກແຝດ. ສະບາຍດີບໍ່? ພີ່ນ້ອງເອີຍ ຊິຖາມຄວາມຄິດເຫັນລຸງກ່ອນ ເບິ່ງ ຂຶ້ນນັ່ງນຳກັນນະ. ເອົາກັນ. ມາລຸງ ສະບາຍດີເດີລຸງປ້າ. ສະບາຍດີ. ປາດໂທ້ເນາະ ເຮືອນຊານແລ້ວ ຍັງບໍ່ໄດ້ຂຶ້ນນອນບໍ່? ຂຶ້ນນອນ. ຂຶ້ນນອນແລ້ວ. ຂຶ້ນນອນແລ້ວ. ແລ້ວລຸງມາເຊົ້ານີ້ ລຸງມາກິນເຂົ້າ. ຄືນແລກບໍ່ຄືນນີ້ ຫຼືຄືນສອງ? ຄືນສອງ. ສອງໄດ້ ສອງຄືນ. ເປັນແນວໃດ ນອນເຮືອນໃໝ່ ຝັນເລກເດັດບໍ່? ເລົ່າໃຫ້ກັນຟັງແດ່. ໂອ້ຍ ເດັດແລ້ວ ເປັນຊ້າງໂຕ ເປັນໂຕເລີຍ ເອົາຊ້າງໃຫ້ເປັນໂຕເລີຍແຫຼະ. ຊ້າງເປັນໂຕ ມັນອອກແລ້ວ. ໂອ້ຍ ແລ້ວຄືນນີ້ ເຂົາຈະໝັ້ນໃຈນີ້ ຈະຊື້ເລກກະເບື້ອ. ໃຜຝັນບາດນີ້? ໃຜຝັນກະຢ່າ ເຈົ້າຊື້ໂລດແມ່ນກະເບື້ອ ຢ່າຊື້ຫຼາຍ ຈັ່ງໄດ້ເສຍເງິນ. ຊື້ແມ່ນກະເບື້ອບໍ່? ໂດຍ ຊື້ຫູ 2000 3000 ກໍວ່າຊິໄດ້ເງິນຫັ້ນນະ. ຖ້າວ່າຢາກໄດ້ເງິນກໍຊື້ ບໍ່ຢາກໄດ້ລະຢ່າ. ມື້ເລກເຊື່ອຂ້ອຍຢາກບອກ ຈະບອກເຈົ້າ ຂ້ອຍຫາກຢ້ານຊຸເຈົ້າຂະລາວ. ຂ້ອຍວ່າຂ້ອຍພະລັນກໍຈັດ. ເອີ ຂຶ້ນນອນເລກມັນກະເບື້ອບາດນີ້ເນາະ. ນອນຄືນອນນີ້ແຫຼະ ຄືຫຼັບຕາ. ໂອ້ຍ ເວົ້າຂໍອະນຸຍາດວ່າທຳເດີ ມຶງຢ່າສ່ອງເບິ່ງກູ ຕົວເອງວ່າໜ້າມຶງຄືຜີນີ້ ໜ້າຂີ້ຮ້າຍກະດັກກະດໍ ນຸ່ງເສື້ອ ນຸ່ງເສື້ອແຂນກິດ ນຸ່ງເສື້ອລາຍສີຂຽວ ແຂນກິດເດັກນ້ອຍ ເປັນຕຸ່ມ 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 ຄືຂີ້ຂີ້ກາກເລີຍແຫຼະ ໜ້າມັນນະ. ຂ້ອຍຢ້ານມັນຂະເບື້ອ. ແປໃສ່ວັນນັ້ນ ເສື້ອແຂນກິດຜິດກັນແລ້ວ ຍັງປາດນຳກັນ ແມ່ນຂະເບື້ອ ເຂົາວ່ານຸ່ງເສື້ອລາຍ ໜ້າກະລາຍ ຢ້ານແມ່ນຂະເບື້ອ ເຂົານ້ອຍ. ໂອ້ຍ ໜ້າມຶງຄືຜີ ມຶງຢ່າສ່ອງເບິ່ງກູ. ເອີ ອີຫ່ານີ້ວ່າ. ບໍ່ ໃຜມັກກໍຊື້ ບໍ່ມັກກໍບໍ່ຊື້ເນາະ. ມັກກໍຊື້ລອງເບິ່ງ. ລຸງຊິຂໍຖາມເລື່ອງນ້ອງອາເບີຍໄດ້ບາດນີ້ ກໍຄື ເຈົ້າໄດ້ລົມກັບນ້ອງເພິ່ນແດ່ລະບໍ່ ເລື່ອງເງິນ 15 ລ້ານນີ້ກະ? ຖາມເຂົາວ່າບໍ່ໄດ້ເອົາ. ເພິ່ນຕອບວ່າບໍ່ໄດ້ເອົາ. ໂດຍ ບໍ່ໝົດເມື່ອຍ ເປົ່າຊິເມື່ອຍໄປຖາມ. ແລ້ວເລື່ອງອັນເງິນເດ້ ທີ່ເປັນໜີ້ເປັນສິນຊາວບ້ານເພິ່ນນະ ແມ່ນແທ້ບໍ່? ໂອ້ ອັນນີ້ແຮງບໍ່ຢູ່ ຮະ ຍັງບໍ່ຈັກທີບເລີຍ. ບໍ່ໄດ້ຖາມລາວບໍ່? ຖາມກໍວ່າມັນບໍ່ໃຫ້ຫຍຸ້ງກ່ຽວໂຕນັ້ນ. ແມ່ນຢູ່ ບໍ່ໃຫ້ຫຍຸ້ງກ່ຽວ ກໍຢາກຮູ້ຈັກວ່າແມ່ນແທ້ບໍ່ຫັ້ນນາ. ເພິ່ນວ່າການເງິນໂຕນັ້ນເນາະ ມັນອະທິບາຍໃຫ້ຟັງເນາະ. ເງິນໂຕນັ້ນມັນວ່າ ປຶບ ແມ່ແຕ່ພຸ້ນຊື້ດິນໃຫ້ ເຂົາໃຫ້ຄຸມໃຫ້ອາເບີຍນີ້ລ້ຽງ ເຂົາເລີຍຈຳເອົາ ຈຳເອົາ ຈຳເອົາ ຈຳເອົານະ. ບໍ່ແມ່ນວ່າມັນໄປຕິດໜີ້ໃດ. ໃຜຄຸມໃຫ້ອາເບີຍລ້ຽງ? ຄົນແຖວບ້ານນີ້ແຫຼະ. ນ້ອງອາເບີຍເລົ່ານະ. ໂດຍ ເວົ້າໄປນັ້ນໄດ໋. ແລ້ວນ້ອງອາເບີຍນະຮັບປາກວ່າຊິລ້ຽງບໍ່? ບໍ່ ບໍ່ໄດ້ຮັບປາກ. ເອີ້ນອາເບີຍມາຖາມກໍໄດ້. ນັ້ນແຫຼະ ຂ້ອຍເອີ້ນມາ ບໍ່ມາ ຄາເບິ່ງຄລິບຫັ້ນວ່າ. ເບິ່ງຄລິບ ເບິ່ງຄລິບບ່າວພອນລະເສົ້າເຫງົາຢູ່ຫັ້ນນະ. ມັນເປັນແບບນັ້ນ. ແລ້ວຈັກລ້ານ ນ້ອງອາເບີຍເວົ້າແທ້ໆຈິງນະ? ກໍລ້ານປາຍ ນີ້ ລ້ານປາຍ. ແມ່ທາງພຸ້ນວ່າບໍ່ໃຫ້ເສຍ. ລ້ານປາຍ ຂ້ອຍເບິ່ງໃນຄລິບຄືວ່າ 3-4 ລ້ານພຸ້ນ ລວມເບິດ. ຊ່ວງປີໃໝ່ໄດ໋ຫັ້ນ ເອົາແຕ່ ເຈົ້າກໍຍັງບໍ່ຈັກຄັກພໍນະ. ຊ່ວງປີໃໝ່ ໃຫ້ເພິ່ນຖາມມັນເອງ. ບໍ່ແລ້ວ ໃຫ້ລຸງແລ້ວເອີ້ນມາຖາມເລີຍ. ລຸງກໍຕ້ອງບໍ່ທັນໄດ້ຖາມ ເຮົາກໍເວົ້າ ເຮົາກໍໄດ້ຍິນວ່າສຳພາດອັນ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຮູ້ຄວາມຈິງເດ້ດຽວນີ້. ນັ້ນຈັ່ງວ່າ ຄັນຢາກໃຫ້ເພິ່ນຊ່ອຍຈົບເຈືອກໍມາເຂົ້າກ້ອງຈົບເຈືອ. ອັນນີ້ເຈົ້າ ຊ່ວຍເພິ່ນຊ່ອຍເຕັ້ນຊ່ອຍແລ່ນໃຫ້ແລ້ວ. ໄປໄປໄປມາຢູ່ ຫ້ອງ ຫ້ອງມາ ເພາະວ່າເລື່ອງມັນດຽວນີ້ນະ ມັນກຳລັງອັນເດືອດເນາະ ເພາະວ່າ ກຳລັງຫຍຸ້ງ ກຳລັງໝໍ້ໂພດ. ທາງນັ້ນກໍວ່າທາງນັ້ນຖືກ ທາງນີ້ກໍວ່າທາງນີ້ຖືກ ແລ້ວກຳລັງຫຍຸ້ງຍາກຢູ່ດຽວນີ້ນະ. ເພິ່ນເອົາຈັນຈອກໃຫ້ເຈົ້າ ເພິ່ນຈະສຳປອກສຳພາດ. ຄັນບໍ່ໃຫ້ຊຸມເຮົາຖ່າຍ ບໍ່ໃຫ້ສຳພາດກໍແລ້ວແຕ່ ແຕ່ວ່າເລື່ອງນີ້ຕ້ອງແກ້ເອງເດ້ບາດນີ້ ຈັກຊິແກ້ຈັ່ງໃດແລ້ວ ຄັນວ່າ ອັນນີ້ຂ້ອຍຍັງໄດ້ມີຜູ້ໃຫຍ່ຊ່ອຍ. ອັນນີ້ຍັງວ່າຖ້າໃຫ້ຜູ້ໃຫຍ່ເບິ່ງ ຄືພໍ່ລຸງເມືອນີ້ແຫຼະນີ້ ກໍຊິເຈົ້າພາເມືອ ລາວຈັ່ງເມືອ ຜູ້ເຈົ້າມາ ມາ ລາວມາ. ນັ້ນແຫຼະ ຈັ່ງວ່າ ບັດນີ້ກໍ ຖາມແມ່ ກໍຜູ້ຫຼັກຜູ້ໃຫຍ່ແຫຼະ ເຕີມນ້ຳມັນລົດນ້ຳມັນລາງໃຫ້ ເຈ້ຈູລີນີ້ ຜູ້ຄອບຄອງທີ່ຂ້ອຍນີ້ ຊິເຮັດຫຍັງຕ້ອງຖາມ ບໍ່ລຸລ່ວງ ລຸລ່ວງເພິ່ນຊິກ່ອນ. ແມ່ນແຫຼະ ເອົາຂຶ້ນມານ້ອງອາເບີຍ ດຽວນີ້ຜູ້ໃຫຍ່ເພິ່ນໃຫ້ຂ້ອຍເຂົ້າມາຖາມລາຍລະອຽດຢູ່ດຽວນີ້ນະ. ຮະ ສະບາຍດີ. ສະບາຍດີ ສະບາຍດີເນາະ. ເອົາ ອະທິບາຍໃຫ້ FC ຟັງໜ່ອຍກ່ອນ ເລື່ອງເງິນທີ່ວ່າເປັນໜີ້ 4 ລ້ານປາຍນີ້ ມັນແບບໃດໂຕນີ້? ຈັກແຫຼະ ຂ້ອຍກໍບໍ່ໄດ້ເປັນໜີ້. ບໍ່ເປັນໜີ້ແນວໃດ ເຂົາຄືເວົ້າໃນຄລິບຊະ ເຈົ້າອະທິບາຍໃຫ້ຟັງ. ມີແຕ່ຊ່ວງສົງການເນາະ ຂ້ອຍເປັນໜີ້ເຂົາຫັ້ນ 200,000. ຊ່ວງສົງການເນາະ. ແມ່ນ ປີກາຍນີ້. ແມ່ນ ບັດນີ້ເຂົາເຫັນຄົນມາແຕ່ໃສກໍມີແຕ່ວ່າຂ້ອຍລ້ຽງ ແລ້ວເຂົາເອົາຈາມເອງ ປີ້ງຈາມເອັນ ປີ້ງອີ່ຫຍັງບໍ່ຈັກແຫຼະ ເຂົາຮຸບໃຫ້ຄົນ ແລ້ວເຂົາໄປຈົດໃສ່ຊື່ຂ້ອຍຄົນດຽວບັດນີ້. ແລ້ວເຈົ້ານະບໍ່ໄດ້ບອກບໍ່? ບໍ່ ລະໃຫ້ຂ້ອຍຈ່າຍຄົນດຽວ ບັດນີ້ຂ້ອຍກໍບໍ່ພໍໃຈຈ່າຍແຫຼະ. ໂອ້ ຄັນໃຫ້ຂ້ອຍຈ່າຍ ຊ່ຳຂ້ອຍຕິດໜີ້ ຂ້ອຍກໍຈ່າຍ. 200,000 ເຈົ້າຕິດໜີ້ນະ. ແມ່ນ ແຕ່ວ່າສອງເຈົ້າໃດ໋. ແມ່ນ ແມ່ນບໍ່? ເລື່ອງຈິງບໍ່ນ້ອງອາເບີຍ? ກໍເລື່ອງຈິງແຫຼະ ຊິເວົ້າຕົວະອີ່ຫຍັງ. ບອກອອກເຊົ້ານີ້ແຫຼະ ເຈົ້າເບິ່ງຫັ້ນແຫຼະ. ເປັນກະທ່ອມລາວອັນນັ້ນເນາະ ເພິ່ນກໍຖາມ ບໍ່ ແຕ່ ຄືກັບແມ່ຮັກຂ້ອຍກໍລາວບອກວ່າບໍ່ຕ້ອງໃຊ້. ບໍ່ຕ້ອງໃຊ້. ແມ່ນ ບໍ່ພໍໃຈໃຊ້ ເຂົາເອົາປຽບເຮົາເກີນ. ບໍ່ ຄັນແບບວ່າເລື່ອງມັນເປັນແບບນີ້ ຄັນສົມມຸດວ່າເຈົ້ານະພໍໃຈ ບອກວ່າກິນໂລດກິນຫຍັງ ດຽວເວົ້າຂໍອະນຸຍາດນຳ ຕົວເອງລ້ຽງເອງ ເວົ້ານຳໝູ່ຕົວເອງນະ ແບບນີ້ນະ. ບໍ່ແລ້ວ ຕ້ອງໄດ້ໃຊ້ເດ້ ຄັນເວົ້າແບບນັ້ນ. ຄັນເວົ້າແບບນັ້ນກໍຕ້ອງໄດ້ໃຊ້ແລ້ວ ຂ້ອຍກໍພໍໃຈໃຊ້. ແຕ່ວ່າອັນນີ້ເດ້ ອັນນີ້ບໍ່ໄດ້ເວົ້າຫຍັງ. ເຈົ້າບໍ່ລືມບໍ່? ກິນແນວໃດຈັ່ງຊິກິນຮອດ 4-5 ລ້ານ ຂ້ອຍກໍງຶດຢູ່. ງຶດຢູ່. ໄປມື້ເຄິ່ງມື້ກັບຕອນແລງ. ອັນນີ້ຂ້ອຍກໍບໍ່ໄດ້ຍິນໃຜເວົ້າໄດ້ ໄດ້ຍິນອັນສອງຜູ້ເຖົ້າໃນຄລິບນະ ເຈົ້າຮູ້ຈັກບໍ່? ເຈົ້າໄດ້ເບິ່ງບໍ່? ກໍຮູ້ຈັກຫັ້ນແຫຼະ ສອງແມ່ເຖົ້ານັ້ນເນາະ. ມັນບໍ່ກ່ຽວດອກເລື່ອງນັ້ນ ຫາມັນບໍ່ກ່ຽວ ມັນກ່ຽວແຕ່ວ່າເຂົາໄລ່ຂ້ອຍອອກຈາກເຮືອນນະ ມັນເລື່ອງຫຍັງ? ກ່ຽວວ່າໄດ້ເຂົາມາສະເໜີ ເລື່ອງນັ້ນນະ ມັນບໍ່ກ່ຽວດອກ. ແມ່ນຢູ່ນ້ອງອາເບີຍ ບໍ່ກ່ຽວ ເລື່ອງນັ້ນ ຂ້ອຍຢາກເສຍ ຂ້ອຍກໍເສຍ ຂ້ອຍບໍ່ເສຍແລ້ວກໍແລ້ວ. ແຕ່ວ່າບໍ່ກ່ຽວນັ້ນ ບໍ່ກ່ຽວຢູ່ ແຕ່ວ່າດຽວນີ້ນະ ທາງນັ້ນນະ ຫາຄວາມອັນທີ່ເຈົ້າຜິດນະມາ ເພື່ອມາໃຫ້ເຈົ້ານະກັບພຸ້ນບໍ່ໄດ້ ຄວາມໝາຍນະ. ຂ້ອຍກັບໄດ້ ຜູ້ໃຫຍ່ບອກໃຫ້ກັບ. ແມ່ນຢູ່ ກັບໄປເຈົ້າກໍຊິມີຄວາມສາມາດຢູ່ເຮືອນໄດ້ບໍ່? ເອົາ ສົມມຸດວ່າ ຢູ່ໄດ້ ມີແຕ່ຜູ້ບໍ່ຖືກກັບເຈົ້າຢູ່ໃນລອບຂ້າງນີ້ ມັນກົດດັນທຸກມື້ທຸກມື້ ບໍ່ມີໃຜຢູ່ໄດ້ດອກເນາະ. ບໍ່ມີ ເພາະວ່າ ອີກຢ່າງເຮົາບັດບໍ່ໄດ້ແມ່ນຜູ້ໃຫຍ່ ບາດນີ້ເປັນເດັກນ້ອຍ ເວົ້າງ່າຍໆຊະ. ແມ່ນ. ຖ້າຟັງເບິ່ງເພິ່ນວ່າ ແລ້ວຜູ້ໃຫຍ່ໂທມາຫາເຈົ້າ ເພິ່ນວ່າຈັ່ງໃດຊະ? ເຂົາບອກບໍ່ໃຫ້ເສຍ. ບໍ່ໃຫ້ເສຍເລື່ອງເງິນນີ້ນະ. ບໍ່ໃຫ້ເສຍ ບໍ່ພໍໃຈເສຍ ເຂົາເອົາປຽບເຮົາເກີນ ເຂົາວ່າ. ບໍ່ໃຫ້ເສຍ ພັດເຂົາພັດແຈ້ງຈັບ ບາດນີ້ມີລາຍຊື່ເຈົ້າ. ໂອ້ຍ ແຕ່ເຫິງແລ້ວນະ ແຈ້ງຈັບຫັ້ນນະ ຂ້ອຍບອກມາຈັບໂລດ ບັກໃດອັນຊິມາຈັບຂ້ອຍ ຂ້ອຍຖາມຫັ້ນນະ. ໂອ້ ບໍ່ເຖິງຂະໜາດ ບໍ່ເຫັນວ່າເຂົາມາຈັບຂ້ອຍຈັກເທື່ອ. ມັນເສຍຫາຍເພິ່ນຜູ້ໃຫຍ່ນາຍບ້ານເນາະ. ເພາະວ່າຂ້ອຍບໍ່ໄດ້ພໍໃຈວ່າຊິເອົາຈົນເຖິງຂັ້ນນັ້ນ. ແລ້ວຂ້ອຍກໍຖາມ ໃຜຊິມາຈັບຂ້ອຍຫາມາແມ? ບໍ່ແມ່ນຄວາມຜິດຂອງຂ້ອຍ. ໂດຍ ໂດຍ. ບໍ່ເຫັນເຂົາມາ. ນີ້ແຫຼະພີ່ນ້ອງເອີຍ ນ້ອງອາເບີຍ ແລ້ວເລື່ອງໜີອອກຈາກບ້ານນີ້ FC ກໍຫຼາຍຄອມເມັນເຂົ້າມາໂຕນີ້ວ່າ ບໍ່ຜິດຈິງ ເປັນຫຍັງຈຶ່ງໜີອອກຈາກບ້ານນະ? ເພິ່ນ ຂ້ອຍຢາກໃຫ້ອະທິບາຍຂໍ້ນີ້ແທ້ໆ ແບບຊັດເຈນອີກເທື່ອໜຶ່ງນະ. ເຄີຍອະທິບາຍໄປແລ້ວ ແຕ່ວ່າອະທິບາຍໃຫ້ຊັດເຈນອີກເທື່ອໜຶ່ງ. ອະທິບາຍແບບນີ້ບໍ່ຈົບ. ບໍ່ປະເຊີນໜ້າກັນ ຜູ້ມັນຈັກຊິຈົບງ່າຍ. ເຈົ້າຕ້ອງເມືອເນາະ. ຕ້ອງປະເຊີນໜ້າກັນ ແລ້ວຂ້ອຍຊິເວົ້າໃຫ້ຟັງດອກ. ສົມມຸດວ່າເມືອນີ້ມີທັງທະຫານ ນາຍບ້ານ ແລະກໍ ບໍ່ຢ້ານ ບໍ່ຢ້ານເລື່ອງນີ້. ທັງກວດຍ່ຽວ ເຈົ້າຊິພ້ອມປະເຊີນບໍ່? ພ້ອມປະເຊີນໝົດໄປ. ພ້ອມໂລນ. ພ້ອມ. ຂ້ອຍຕິດຄຸກກະຢ່າ ຂ້ອຍພ້ອມ ຄະແນນວ່າມັນແລ້ວໃນເລື່ອງນີ້ນະ. ອ້າວ ຄັນວ່າເຈົ້າບໍ່ຜິດ ເຈົ້າຊິຕິດຄຸກເຮັດຫຍັງ? ຄັນສົມມຸດວ່າ ກໍຍ້ອນນັ້ນແຫຼະ ກໍຂ້ອຍຢາກຮູ້ຢູ່ດຽວນີ້. ຄັນວ່າ ສົມມຸດວ່າແມ່ນຫຍັງຕິດໜີ້ອີ່ຫຼີ ເຈົ້າກໍຕ້ອງໄດ້ຍອມຮັບເດ້ ວ່າຕິດໜີ້ເທົ່ານັ້ນເທົ່ານັ້ນ ແຕ່ວ່າ ຂ້ອຍຍອມຮັບໄປ. ແຕ່ວ່າ 4 ລ້ານ ເຈົ້າບອກພັດວ່າບໍ່ແມ່ນ 4 ລ້ານເດ້. ມັນບໍ່ໄດ້ແມ່ນ ເຂົາວ່າ 200,000. ຕຳອິດເຂົາວ່າໃຫ້ກະແຕັກ 8 ລ້ານພຸ້ນ. ໃນຄລິບບໍ່? ບໍ່ໄດ້ເວົ້າໃນຄລິບແຫຼະ ເວົ້າໃສ່ກັນນີ້ແຫຼະ. ເອີ ເວົ້າຕໍ່ໜ້າຢູ່ ແຕ່ຢູ່ພຸ້ນນະ. ແມ່ນແຫຼະ. ຕິດໜີ້ມາໄດ້ແຕ່ 8 ລ້ານ. ໃສ່ອັນນັ້ນຜູ້ບ້ານ ຈັກໄປເວົ້າໃສ່ໃຜແດ່ຈັກ. ບັດເຮົາບໍ່ເສຍ ພັດຫຼຸດລົງອີກ 4 ລ້ານວ່າ. ອັນນີ້ເຮົາກໍບໍ່ເສຍ ເຮົາຕິດບໍ່ໄດ້ຮອດຫັ້ນ. ມັນກະຟັງບໍ່ຂຶ້ນປານໃດເນາະລຸງ ຫຼືເຈົ້າມີຄວາມຄິດເຫັນວ່າຈັ່ງໃດເຈົ້າ? ບໍ່ມີ. ສົມມຸດເຈົ້າຂາຍເຄື່ອງ ອັນນີ້ກໍບໍ່ໄດ້ເວົ້າໃຫ້ພຸ້ນ. ຄັນເຈົ້າບໍ່ໃຫ້ຢືມ ແລ້ວໃຜຊິປຸ້ນເຈົ້າ? ອ້າວ ສົມມຸດວ່າໄດ໋. ສົມມຸດວ່າຂາຍເຄື່ອງ ຊິໃຫ້ກິນຫຼາຍປານນັ້ນບໍ່? ເບິ່ງໃນ ເວົ້າໃນຄລິບພັດວ່າ ບໍ່ຈັກຮອດນ້ອງອາເບີຍ ວ່າຜູ້ໃຫ້ເຊັນຫັ້ນນະ. ໃນຄລິບຫັ້ນນະ ແລ້ວໃຫ້ເຊັນເຮັດຫຍັງຫຼາຍແທ້? ເນາະ. ເວົ້າພື້ນ ອັນນີ້ກໍໄດ້ ຖ້າຜິດກໍເອົາ ຖ້າຜິດກໍຖິ້ມຢູ່ດອກ ຖ້າຖືກກໍເອົານະ ເວົ້າສົມມຸດເນາະລຸງ. ໂດຍ. ມີແຕ່ວ່າຂໍເພິ່ງພາທາງລຸງນີ້ແຫຼະ ເປັນຜູ້ຫຼັກຜູ້ໃຫຍ່ຜູ້ຢັ້ງຢືນ ສົມມຸດເມື່ອເວົ້າຄວາມກໍໄດ້. ມີແຕ່ເທື່ອດຽວແມ່ນບໍ່ ໄປກິນອັນນັ້ນນະ? ຕອນເຊົ້າເຮົາໄປຫາຮອດທ່ຽງ ແລ້ວຕອນຂ້ອຍໄປອີກມື້ທີສອງກໍ 3 ໂມງ ໄປຫາຕອນແລງ ມັນຊິໝົດບໍ່ 7 ແຕ່ 4-5 ລ້ານ. ກິນສ່ຳໃດແລ້ວເຈົ້າຊິກິນຫະ? ເຮົາໄປສອງສາມມື້ຍັງບໍ່ໝົດ. ຈັກຄົນກິນ? ຄົນດຽວນີ້ແຫຼະ. ເຂົາໃຫ້ຂ້ອຍໃສ່ຮອດຕັ້ງ 4 ລ້ານ ຂ້ອຍບໍ່ໃສ່. ຄັນເຂົາວ່າສ່ຳເຈົ້າຕິດໜີ້ ຫັ້ນຂ້ອຍໃສ່. ຂ້ອຍກໍບໍ່ໜີ ແນວຂ້ອຍຕິດອີ່ຫຼີ. ຂ້ອຍກໍເບິ່ງຄລິບຢູ່ ຂ້ອຍກໍລອງໄກ່ກອງພິຈາລະນາເບິ່ງດູ ມັນເປັນແນວໃດ ຄືວ່າຕິດໜີ້ຫຼາຍແທ້ຫັ້ນນະ ໄປກິນແບບໃດ? ມັນໃຜຊິກ້າໃຫ້ຕິດ ຢາກຖາມຢູ່. ວ່າຈັບກິນ ຈັບກິນ ຈັບກິນ ໃຜຊິໄປປັດຕີນປັດມືອອກ ວ່າແມ່ນອີ່ຫຼີບໍ່ເລື່ອງນີ້? ໂອ້ຍ ບໍ່ເຄີຍ. ຄັນເຂົາບໍ່ໃຫ້ຢືມ ຂ້ອຍກໍບໍ່ຊູຊີດອກ. ເອົາເປັນເງິນ ຫຼືເອົາເປັນເຄື່ອງກິນ ດຽວນີ້ ເປັນເຄື່ອງກິນ ບໍ່ແມ່ນຢືມເງິນ. ເອົາເປັນເຄື່ອງກິນນະ ຕາມທີ່ເບິ່ງ ກິນກະດາກກະດອຢູ່ 7 ປາຍລ້ານ ຊິເລິກໂພດເນາະ. ໂອ້ ກິນຂະໜາດ 10 ຄົນກໍຍັງບໍ່ໝົດດອກ. ລຸງເຈົ້າເຊື່ອບໍ່ເຈົ້າ? ບໍ່ເຊື່ອນະ ເວົ້າ ຕາມທິດສະດີຄວາມຮູ້ສຶກເຈົ້ານະ. ບໍ່ເຊື່ອແລ້ວ ຄັນວ່າກິນແບບນັ້ນ ຈັກໄດ້ຊິກິນຫຼາຍມື້ ສົມມຸດວ່າໃນປີໜຶ່ງ ມື້ອັນນັ້ນເຄິ່ງມື້ ລວມໝົດກໍ ຄັນເວົ້າຄັກໆ ໃນມື້ໜຶ່ງໄປ ເພາະວ່າໄລ່ໝົດຫັ້ນນະ ມື້ໜຶ່ງກິນຄົນດຽວໝົດວ່າ 4 ລ້ານໄປ. ຊິກິນຫຍັງຈັ່ງຊິເບິດ ເວົ້າຜູ້ດຽວກິນບໍ່ເບິດດອກ. ກິນເບຍລັງໜຶ່ງກໍບໍ່ເບິດ. ໂອ້ຍ ສອງປ໋ອງມັນກໍເມົາແລ້ວ ກິນຜູ້ດຽວ. ສະຫຼາຍປາຍສີ່ ເພິ່ນວ່າໃຫ້ ຄັນຢາກຮູ້ຄວາມຈິງແລ້ວໃຫ້ແລ່ນຂຶ້ນພຸ້ນ ດຽວນີ້ຕາມທີ່ FC ເພິ່ນຄອມເມັນ ເຮົາກໍບໍ່ຈັກດອກ ວ່າໃຫ້ແລ່ນຂຶ້ນໄປຄຸຍກັນຢູ່ພຸ້ນ ໃນບ້ານ ກໍຂຶ້ນ ເຮົາຊິໜີໄປໃສ? ໃນບ້ານນະ ຍັງລໍຈັບຢູ່ດຽວນີ້. ຈັບກໍຈັບແຫຼະ ຂ້ອຍປະເຊີນໜ້າແລ້ວຂ້ອຍ. ການຈັບຄົນນີ້ຂ້ອຍຊິເວົ້າແນວນີ້ ມັນຕ້ອງມີຄວາມຜິດເດ້ຈັ່ງຈັບໄດ້. ບໍ່ແມ່ນຢູ່ບໍ່ຢູ່ຊິຈັບກັນໂລດເນາະ. ຕ້ອງມີຫຼັກຖານນະ. ແມ່ນ ຕ້ອງມີຫຼັກຖານ. ສົມມຸດວ່າເງິນເຈົ້າຂອງເສຍຊື່ໆ ສົມມຸດເວົ້າເລື່ອງເງິນອັນນີ້ເນາະ ຊິເອົາຜູ້ເຮືອນໃກ້ໂລດ ຊິຈັບໂລດ ມັນຊິຖືກບໍ່ຊະ? ສົມມຸດວ່າໄດ້ຢູ່ສອບປາກຄຳຈັ່ງຊັ້ນຈັ່ງຊີ້ເນາະ. ຄັນສົມມຸດວ່າເຮົາບໍ່ໄດ້ເອົາອີ່ຫຼີກະຊິຈັບເຮົາເລື່ອງໃດບາດນີ້? ຈັກ ຜິດເຂົາກໍຈັບ. ຮະ? ຖືກບໍ່ຜິດເຂົາກໍຈັບ ກັກໂຕໄວ້ຊະກ່ອນ. ຈັບກໍຈັບແຫຼະ ຂ້ອຍພ້ອມເຂົາ. ແລ້ວເຂົາກໍບໍ່ຖາມເຈົ້າອີກ ວ່າແຕ່ເຂົາເມືອ ເຈົ້າເມືອເຂົາກໍຈັບເຈົ້າໂລດ. ເອົາເຂົ້າຄຸກໂລດ. ຄັນເຮົາມີຍາດຕິພີ່ນ້ອງ ຍາດຕິພີ່ນ້ອງເຮົາຊິພໍໃຈບໍ່? ສົມມຸດວ່າ ອັນນີ້ເດີ ວ່າຂໍອະນຸຍາດປາດຄຳເດີ ຜິດແລ້ວກໍຢ່າເດີ. ຄຳຖືກ ຜູ້ຂ້ານີ້ ເຂົາຈັບຜົວຜູ້ຂ້ານີ້ ທັງທີ່ວ່າເຂົາຫັ້ນຕີລາວ ເຂົາອັນໄມ້ເຂົາຕີ ເຂົາຍັງເອົາໄປສະເໜີເຂດ. ແມ່ນຢູ່ ການຕີການຕ່ອຍເນາະ. ບາດນີ້ຜົວຜູ້ຂ້າບໍ່ໄດ້ຕີ ບໍ່ໄດ້ຕີກ່ອນ ເຂົາໄປສະເໜີເຂດ ບັດເຂົາເອີ້ນໄປ ເຊີນໄປ ເຂົາຍັງຈັບໂລດ ບໍ່ພາເວົ້າມື້ນີ້ ໄດ້ເຂົ້າຄຸກເປັນເດືອນ. ຄຳຂ້ອຍບໍ່ເປັນຂ້ອຍນີ້ ຜົວຂ້ອຍຕາຍຄາຄຸກ ເຂົາຫາເລື່ອງໃສ່ ຍ້ອນຫຍັງ? ຍ້ອນເຮົາທຸກ. ກໍອັນດຽວກັນແຫຼະ ອັນ ນີ້ ອັນນີ້ຄືກັນ ເມືອນີ້ເຂົາຕ້ອງກັກມ້ຽນ ກະໂຕຄົນ ພໍ່ວ່າຢ້ານຫຍັງ? ຢ້ານເຈົ້າເຕັ້ນໂຕນໂຍນໜີ. ຊິໜີໄປໃສ? ບໍ່ໜີໄປໃສ ຄືແບບນີ້ແຫຼະ ເຈົ້າພັນມາ ພັດເຄີກເດ້ຄວາມເວົ້າກັນແມ່ນບໍ່? ການທີ່ໜີ ໜີອັນນີ້ນ້ອງອາເບີຍເພິ່ນໃຫ້ຄຳມາວ່າອັນນີ້ ໜີຍ້ອນຢ້ານຊື່ ໆ ອັນນີ້ເຈົ້າໜີ ຢ້ານຕີຊື່ໆ ບໍ່ແມ່ນໜີຄວາມຜິດອັນນີ້. ເຮົາບໍ່ໄດ້ຜິດ ຄວາມຜິດ ຫຍັງ ເຮົາກໍບໍ່ໜີ. ຫາກແຕ່ວ່າເຂົາຕ້ອງກັກ ເຂົາວ່າ ນີ້ ພໍ່ບ້ານກໍລໍຖ້າຈັບ. ບໍ່ຖືກ ອັນເວົ້າ ເປັນຫຍັງຈັ່ງບໍ່ຖືກປະທ້ວງນີ້ແບບນີ້? ເຂົາເວົ້າ ດຽວນີ້ເຂົາຢາກຮູ້ ຫຼາຍໆຄົນຫັ້ນນະ ເຂົາຢາກຮູ້ ກ່ອນຫຍັງ ສາເຫດຫຍັງເຈົ້າໄລ່ຂ້ອຍນີ້ອອກຈາກເຮືອນດຽວນີ້ຫະ ຂ້ອຍຜິດຫຍັງ ເຂົາຢາກຮູ້ໂຕນີ້ນະ. ເລື່ອງເປັນໜີ້ເປັນສິນອັນນັ້ນມັນເລື່ອງຂອງເຂົາຕອນນັ້ນ. ບໍ່ກ່ຽວກັນດອກ ມັນບໍ່ກ່ຽວກັນ ບໍ່ເກາະໃສ່ກັນຕອນນັ້ນ ເລື່ອງນອກແລ້ວ ບໍ່ຕ້ອງມາເລົ່າຕອນນັ້ນ. ເອົາໂຕນັ້ນມາຍຸບໃສ່ກັນເບິດ ເພື່ອໃຫ້ຜູ້ນີ້ນະເປັນຄົນຜິດນະ ເຮັດແນວໃດກໍຊິຫາຄວາມຜິດ. ແມ່ນ ປະກອບຄະດີໃສ່. ປະກອບຄະດີໄດ້ນີ້ ປະກອບຄະດີໃສ່ໄດ້ນີ້. ຟັງເບິ່ງຕອນຫຼັງໃສ່ກັນ. ຜູ້ນີ້ເວົ້າໃສ່ໃນຊີ້ອອກໄປ ວ່າທາງນັ້ນບໍ່ແກ້ໄປທາງນີ້ ມີແຕ່ປະເຊີນໜ້າກັນ ເພາະວ່າມັນຈັ່ງແລ້ວ ເວົ້າແບບນີ້ບໍ່ແລ້ວ ເປັນປີກໍຢູ່ນີ້ແຫຼະ. ເປັນປີກໍບໍ່ແລ້ວດອກ ພໍດີຊິມຸນມັດເກາະກັນໄປກັນມາ. ມຸນມັດແລ້ວ ແຕ່ນີ້ກໍສຳລັບມຸນມັດ ສົມມຸດວ່າເວົ້າກັນແລ້ວ ຊິຢູ່ນຳກັນເປັນໄປບໍ່ໄດ້. ຢູ່ນຳກັນບໍ່ໄດ້ ຂ້ອຍໄລ່ໜີ ຂ້ອຍບອກໄດ້ ເອົາໄວ້ ໄລ່ບໍ່ໄລ່ກໍເຂົາບໍ່ຢູ່ແລ້ວ ແມ່ນບໍ່? ຖືກບໍ່ໝົດ ບໍ່ໝົດກໍຊິຢູ່ບໍ່? ສົມມຸດວ່າຂ້ອຍ ບໍ່ຖືກກັນໄປຢູ່ໃນເດີ່ນເຮືອນນັ້ນນະ. ແມ່ນ ເຮົາກໍບໍ່ຢູ່ແລ້ວ ວ່າມັນບໍ່ຖືກກັນແຫຼະ. ອີກຢ່າງຜູ້ເຈົ້າຂອງດິນກໍບໍ່ພໍໃຈໃຫ້ຢູ່ແລ້ວ ສົມມຸດວ່ານະ. ແມ່ນ ບາດນີ້ຄືບໍ່ໝົດເວົ້າກໍຖືກ ແລ້ວວ່າເມືອພຸ້ນແລ້ວກໍເອົາໃບຕາດິນ ເບິ່ງຊື່ໝໍນີ້ ເຂົາມອບໃຫ້ໃຜ ດິນໂຕມັນປຸກນະ. ໂຕນັ້ນລະສຳຄັນນະ. ໂຕນັ້ນເປັນສຳຄັນບາດນີ້. ຖ້າເປັນ ໃຜນີ້ ເຂົາໃຫ້ໃຜ ຕອນນີ້ເຂົາຖ່າຍຄລິບຢູ່. ຖ້າເປັນຊື່ຂອງນ້ອງອາເບີຍກໍຄືສິດນ້ອງອາເບີຍນີ້ເຕັມຮ້ອຍ. ແມ່ນ ຢາກຮູ້ແບບນັ້ນແຫຼະ. ກໍແມ່ນແຫຼະ ບໍ່ຜິດໃຜຍັງຍອມຮັບ. ການທີ່ຍອມຮັບຜິດໂດຍທີ່ໂຕເອງບໍ່ຜິດນີ້ ບໍ່ວ່າດ້ວຍກໍລະນີໃດ ແມ່ນເປັນຜູ້ເສຍຫາຍແທ້ໆໂລດ. ທາງທີ່ດີລະ ຖ້າບໍ່ຜິດລະບໍ່ຕ້ອງຍອມຮັບທຸກກໍລະນີ. ຕ້ອງຈື່ຄວາມເວົ້າໂຕເອງ. ແມ່ນ ຕ້ອງຈື່ຄຳເວົ້າໂຕເອງ. ສົມມຸດເຂົາກັກເຂົາຂັງກໍ ເຂົາຖາມກໍເວົ້າອັນດຽວກັນ. ແມ່ນ ຕ້ອງເວົ້າຄວາມເກົ່າ ເວົ້າຄວາມຈິງນະ. ຄວາມຈິງໂລດ ເຂົາວ່າເອົາ ແລ້ວກໍວ່າເອົາ. ມີແຕ່ວ່າລຸງນີ້ແຫຼະ ບໍ່ໃຫ້ປະໃຫ້ຖິ້ມ ໃຫ້ຊ່ອຍຫຼານຈົນເຖິງທີ່ສຸດ ຊ່ອຍດ້ວຍຄວາມຈິງແຫຼະ. ຖ້າຫຼານຜິດ ຈັ່ງວ່າ ຈັ່ງ ວ່າໄປຕາມຜິດ ຕາມຜິດ ກໍໃຫ້ເມືອເວົ້າເມືອລົມກັນກ່ອນເນາະ. ທັງເມືອນີ້ເມືອ ເຮົາບໍ່ໄດ້ເວົ້າຫຍັງດອກ ມີແຕ່ເມືອຟັງນຳຊື່ໆ ເພາະວ່າເອື້ອຍນ້ອງມັນຫຼາຍຄົນ ເຂົາວ່າຊິຊຶດຂຶ້ນກັບລາວກໍບໍ່ຂຶ້ນ. ໂອ້ໂຫ ສັນຍາ ລຸງຈັນທີ ບັກພອນ ເອົາສອນເດ້. ມັນບໍ່ແມ່ນວ່າເມືອຟັງຊື່ໆໄດ໋ປ້າວອນນະ ເມືອລະເລົ່າໃຫ້ຟັງ ໃຫ້ນ້ອງອາເບີຍເລົ່າຄວາມຈິງນະ. ເລົ່າໄໝ? ເນາະ ເອົ້າ ໂອເຄ ແນວໃດກໍລົມກັນເບິ່ງເດີລຸງກັບຫຼານເຈົ້ານະ. ດີແລ້ວບໍ່? ສາມຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເປັນເຈົ້າຂອງເຮືອນ ເປັນຜູ້ເຮັດຜູ້ນັ້ນລະ ໃຫ້ເພິ່ນວ່າກັນ ເຮົາກໍໄດ້ ຄັນເພິ່ນບໍ່ດຳເນີນການ ເຮົາກໍແລ່ນບໍ່ເປັນເດ້ ເຮົາບໍ່ໄດ້ກ່ຽວຂ້ອງກັບເພິ່ນເນາະ ເລື່ອງນີ້ນະ. ເອົາ ໂອເຄ ຊັ້ນນະ ຫາເຮັດວຽກແລ້ວລຸງ. ເອົາ ສະບາຍດີ. ໂອເຄ ໄປຄຸຍກັບແມ່ຕູ້ແລ້ວເດີເຈົ້າ ອາເບີຍ. ໂອເຄ ໂອເຄ ຜູ້ໃຫຍ່ໃຈດີເພິ່ນໂທມາ ປ້າວອນນະ ເພິ່ນຄຸຍ. ຊິວ່າແນວໃດລະພີ່ນ້ອງເອີຍ ເລື່ອງນີ້ກໍເດືອດຢູ່ ມີ FC ຄອມເມັນກໍມາ FC ເພິ່ນຄອມເມັນເນາະ ກໍຄືເລື່ອງນີ້ນະ ເຮົານີ້ບໍ່ມີສິດໄປເອົາເລື່ອງເອົາລາວໃຜເນາະ ພຽງແຕ່ວ່າຊິຂໍອະທິບາຍແບບນີ້ ກໍຄືເລື່ອງນີ້ ເຮົາຊິປ່ອຍໃຫ້ອັນນ້ອງອາເບີຍເປັນຜູ້ໄດ້ອະທິບາຍ ແລ້ວກະຄວາມທີ່ລາວເຈີມາຫັ້ນນະ ແຕ່ວ່າຈິງຫຼືບໍ່ຈິງ ເຮົາກໍບໍ່ຮູ້ເດ້ພີ່ນ້ອງເອີຍ. ນັ້ນກໍຄືຈາກປາກນ້ອງອາເບີຍ ເຮົາບັງຄັບລາວເວົ້າຈັ່ງຊັ້ນຈັ່ງຊີ້ບໍ່ໄດ້ ຖ້າບໍ່ປ່ອຍອອກອາກາດເນາະ ເລື່ອງນີ້ ນ້ອງອາເບີຍນີ້ຊິບໍ່ມີຄຳອະທິບາຍຕໍ່ສາຍຕາຊາວໂລກ. ອະທິບາຍອອກໄປແລ້ວ FC ຊາວໂລກຊິເຊື່ອຫຼືບໍ່ເຊື່ອກໍແລ້ວແຕ່ເດ້ພີ່ນ້ອງເອີຍ ແລ້ວແຕ່ສ່ວນບຸກຄົນຊິພິຈາລະນາເນາະ. ອັນນີ້ກໍຝາກໄວ້ໃຫ້ FC ຄິດ. ສ່ວນຕົວບ່າວບອດເອງກໍໃຫ້ເຊື່ອນ້ອງອາເບີຍ 100% ເຮົາກໍບໍ່ເຊື່ອແລ້ວ ເຮົາກໍບໍ່ທັນເມືອຟັງນຳກັນຢູ່ທາງນັ້ນສອງກ້ຳສອງພາຍຫັ້ນນະ ແຕ່ວ່າເຮົາຂໍຢືນຢູ່ເປັນກາງ ອັບເດດໃຫ້ FC ເບິ່ງທຸກເລື່ອງ. ມີ FC ຄອມເມັນວ່າໃຫ້ບ່າວບອດຊິເມືອເອົາເລື່ອງທາງຝ່າຍນັ້ນຈັ່ງຊັ້ນຈັ່ງຊີ້ ບໍ່ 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 ຂໍອະໄພ ບໍ່ຄິດພີ່ນ້ອງ ຂໍນະ ບ່າວບອດພຽງແຕ່ເປີດໂອກາດໃຫ້ນ້ອງອາເບີຍໄດ້ອະທິບາຍຊື່ໆເນາະ ເຮົາກໍເປັນກາງນັ້ນລະ ໃຜຜິດໃຜຖືກກໍແລ້ວແຕ່ບ້ານເມືອງເພິ່ນຊິຕັດສິນ. ອັນນີ້ກໍໄດ້ ເຮົາກໍຖ່າຍໃຫ້ FC ເບິ່ງລະເດ້ເນາະ ວ່າໃຜຜິດໃຜຖືກກໍແລ້ວແຕ່ຊິເບິ່ງພິຈາລະນາ ແຕ່ວ່າຄວາມຈິງມັນ ສັກມື້ມັນຕ້ອງຮູ້ວ່າໃຜຜິດໃຜຖືກ. ຕອນນີ້ນະ ຜູ້ໃຫຍ່ຜູ້ເພິ່ນເຮັດເຮືອນເຮັດຊານ ຊື້ດິນຊື້ດອນນີ້ ເພິ່ນບໍ່ປ່ອຍໄວ້ດອກພີ່ນ້ອງເອີຍ ເລື່ອງນີ້ເພິ່ນຕ້ອງຫາໃຫ້ມັນກະຈ່າງ. ເມື່ອຍໃຈເນາະພີ່ນ້ອງ. ເອົ້າ ຄລິບນີ້ກໍໄດ້ຊິບໍ່ເວົ້າຫຼາຍໃຫຍ່ຫ່າງ ມັນຍືດຍາວພໍສົມຄວນພີ່ນ້ອງເອີຍ. ບ່າວບອດກໍຊິໄດ້ຂໍຈົບຄລິບລົງສາກ່ອນເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳ FC ພີ່ນ້ອງເອີຍ. ຄອມເມັນຕິຊົມກັນເຂົ້າມາ ແລ້ວກໍໃຜມີຄວາມຄິດແນວໃດກໍຄອມເມັນອອກມາ ເຮົາຊິອ່ານທຸກໆຄອມເມັນ ເພື່ອເອົາມາປະຕິດປະຕໍ່ ເພື່ອເອົາມາເບິ່ງວ່າໂຕໃດມັນຄື ໂຕໃດບໍ່ຄືເນາະ. ອັນນີ້ກໍໄດ້. ໂອເຄພີ່ນ້ອງ ບາຍບາຍ ຄລິບໜ້າຈັ່ງພົບພໍ້ກັນໃໝ່ເດີ. ຝາກກົດໄລກົດແຊໃຫ້ແດ່.